ລົບກວນສາວແຫຼມເພິ່ນ. ຜູ້ ໝົດເທົ່າອັນດຽວນີ້ບໍ່ອີ່ຫຼ້າ? ໂດຍ ມີອັນດຽວ. ໂອ້ ພີ່ນ້ອງເອີຍເນາະ ຜູ້ ຂາດໄປແລ້ວມຸ້ງອັນນີ້ຮະ. ໂດຍ. ໃຜນອນທາງໃດຄືນນີ້? ຍ່ານອນອັນທາງແຈ ເພິ່ນຫານອນທາງນີ້. ແຈ້ງຂ່າວດີມື້ນີ້ກໍໄດ້. ໂດຍ. ກະມີແມ່ໃຈດີຜູ້ເພິ່ນຊື້ທີ່ຊື້ທາງຫັ້ນແຫຼະ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ພາຍໃນ ແລະກະຕ່າງປະເທດເນາະ ມາພົບມາພໍ້ກັບບ່າວພາມີເດີ ພີ່ນ້ອງເອີຍເນາະ. ເປີດພາບມາມື້ນີ້ບັນຍາກາດຄຶ້ມໆ ພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນ ຄິດວ່າຝົນຊິຕົກແຕ່ຄືນນີ້ພີ່ນ້ອງເອີຍ. ກະເຂົ້າມາຫານ້ອງນາງຄືເກົ່າພີ່ນ້ອງເອີຍ. ມື້ວານນີ້ບ່າວພາມີເມືອປະມານ 7 ໂມງເນາະ ມື້ຄືນນີ້ແຫຼະພີ່ນ້ອງເອີຍ. ກະເປັນຫ່ວງລາວ ເພາະວ່າອັນກາງຄ່ຳກາງຄືນເນາະພີ່ນ້ອງເນາະ ຢ້ານຝົນຕົກຝົນລິນພີ່ນ້ອງເອີຍ. ເພິ່ນຊິພາຫຼານຢູ່ແນວໃດເດ້ເນາະ ວ່າເຖົ້າອຸດຕະມະພີ່ນ້ອງເອີຍ. ມື້ນີ້ກໍເລີຍວ່າຊິເຂົ້າມາຫາເພິ່ນພີ່ນ້ອງເອີຍ. ມື້ນີ້ກໍຊິມາແຈ້ງຂ່າວແຈ້ງຄາວເພິ່ນເນາະພີ່ນ້ອງເນາະ. ກໍມີທາງແມ່ໃຈດີຜູ້ເພິ່ນຊື້ທີ່ຊື້ທາງໃຫ້ຫັ້ນແຫຼະພີ່ນ້ອງ. ເພິ່ນເຫັນບ່າວພາມີເຂົ້າໄປຕັດໄມ້ຢູ່ປ່າມື້ວານນີ້ເນາະ ຕັດໄມ້ຕັດເສົາຊ່ອຍນ້ອງນາງວ່າຊິເຮັດຕູບຫັ້ນແຫຼະພີ່ນ້ອງເອີຍ. ເພິ່ນກໍເລີຍບອກບ່າວພາມີພີ່ນ້ອງເອີຍ ວ່າເພິ່ນຊິຊື້ຜ້າກະຈາດໃຫ້ເນາະ ຊື້ຜ້າກະຈາດໃຫ້ ແລ້ວກະຊິຊື້ໄມ້ພີ່ນ້ອງເອີຍເນາະ ແຕ່ວ່າເປັນໄມ້ໂຮງເລື່ອຍ ແລະ ເປັນໄມ້ 48 ເນາະ ໃຫ້ມາເຮັດຕູບໃຫ້ແມ່ເຖົ້າອຸດຕະມະພີ່ນ້ອງເອີຍ ເຮັດພໍໄດ້ຢູ່ເນາະ ໃຫ້ດີຂຶ້ນກວ່າເກົ່າກວ່ານີ້ຫຼາຍ. ທີແລກບ່າວພາມີຄິດວ່າຊິພາກັນມາເຮັດມື້ນີ້ພີ່ນ້ອງເອີຍ ແຕ່ກະລົມກັບສາວແຫຼມເນາະ ກັບນ້ອງລາຕີພີ່ນ້ອງເອີຍ ຕ່າງຄົນກະຕ່າງບໍ່ເປັນຫັ້ນນະ. ບ່າວພາມີກະບໍ່ເກັ່ງວ່າແຫຼະເນາະພີ່ນ້ອງເນາະ ບໍ່ເປັນເຮັດຫັ້ນນະ. ເປັນແຕ່ແນວອື່ນ ແຕ່ເຮົາກະບໍ່ໄດ້ເປັນໃນຈຸດທີ່ວ່າເຮົາເຮັດຕູບເຮັດຫຍັງ ເຮົາບໍ່ເຄີຍເຮັດເນາະພີ່ນ້ອງ. ແຕ່ກະຖ້າວ່າຮຽນກະເປັນຢູ່ ຊ່ອຍກັນ ແລ້ວກະລົມກັບຜົວສາວແຫຼມຕື່ມມື້ຄືນນີ້ພີ່ນ້ອງເອີຍ ກະເວົ້າວ່າມື້ນີ້ກະວັນພະຫັດບໍພີ່ນ້ອງເນາະ ກະຊິຖ້າໃຫ້ສາວແຫຼມ ຜົວສາວແຫຼມເພິ່ນພັກການວັນອາທິດພີ່ນ້ອງເອີຍ ກະຊິພາກັນເຮັດຊ່ອຍກັນເນາະ. ກະບໍ່ໄດ້ຈ້າງບໍ່ໄດ້ວານດອກພີ່ນ້ອງ ຕ່າງຊ່ອຍຕ່າງຫາກັນ ແລ້ວກະນ້ອງສາວແຫຼມແດ່ກະຊ່ອຍກັນພີ່ນ້ອງເອີຍ. ທາງແມ່ເພິ່ນ ເພິ່ນກໍວ່າໃຫ້ ຖ້າວ່າບໍ່ມີເສົາເນາະ ເສົາອັນນີ້ມັນໃຊ້ບໍ່ໄດ້ ກໍໃຫ້ຊື້ເອົາເສົາໃໝ່ ເພິ່ນວ່າເນາະ. ເພິ່ນຊິຊ່ອຍມາພີ່ນ້ອງເອີຍ ແລະ ສັງກະສີກະເພິ່ນຊິຊື້ມາຕື່ມເນາະ. ໂດຍມື້ນີ້ກໍຊິເຂົ້າມາແຈ້ງຂ່າວແຈ້ງຄາວລາວໄວ້ ເພາະວ່າອົດຈະລໍອີກມື້ສອງມື້ເນາະພີ່ນ້ອງເນາະ ເພາະວ່າທາງຜົວສາວແຫຼມເພິ່ນກໍເຮັດວຽກ ແລ້ວກໍຕ້ອງອາໄສວ່າວັນທິດພີ່ນ້ອງເອີຍ ເພິ່ນພັກວັນທິດ ແລ້ວກໍພາກັນມາປຸກຕູບໃຫ້ລາວເນາະ. ອັນນີ້ຄືຫາເຫື່ອຫາແຮງກັນພີ່ນ້ອງເອີຍເນາະ ບໍ່ໄດ້ຈ້າງບໍ່ໄດ້ແລກເນາະ ເພາະວ່າເຮົາກະສົງສານຄົນບ້ານດຽວກັນພີ່ນ້ອງເອີຍ ບໍ່ເບິ່ງກັນຍາມນີ້ ກະບໍ່ຮູ້ວ່າຊິເບິ່ງກັນຍາມໃດຫັ້ນນະ. ທີແລກກໍວ່າຊິພາກັນປຸກໃຫ້ລາວມື້ນີ້ຫັ້ນແຫຼະພີ່ນ້ອງ ແຕ່ວ່າໄມ້ກໍຍັງບໍ່ພໍເນາະ ພວກໄມ້ຄືໄມ້ຄາງມັນກະຄົດແດ່ ບາດນີ້ກະຄັນວ່າຊິຕອກໃສ່ຕະປູມັນກະຊິຜິດພາດພີ່ນ້ອງເອີຍ ເພາະວ່າໄມ້ມັນຄົດເນາະ. ແລ້ວແມ່ເພິ່ນກໍວ່າໃຫ້ບ່າວພາມີໄປສັ່ງໄມ້ 48 ມາເນາະ ດຽວຈະໃຫ້ຜົວສາວແຫຼມເພິ່ນໄລ່ເບິ່ງພີ່ນ້ອງວ່າ ໄມ້ນີ້ເບິດຈັກໂຕຈັກໂຕເນາະ. ແຕ່ກະບໍ່ໄດ້ເຮັດໃຫຍ່ ເພາະວ່າກະເຮັດສ່ຳງົບເຮົາມີຫັ້ນແຫຼະພີ່ນ້ອງ ພໍຝົນບໍ່ໄດ້ຮຳຫົວເນາະ. ປະ ຈັ່ງໃດກໍເຂົ້າໄປຫາທາງນ້ອງນາງເພິ່ນກ່ອນພີ່ນ້ອງເອີຍ ມື້ນີ້ເພິ່ນເຮັດຫຍັງເນາະ. ປາໂທ້ ພີ່ນ້ອງເອີຍ ແມ່ນຫຍັງເນາະບາດນີ້ ມາເຮືອນນ້ອງນາງມື້ນີ້ຄືວ່າໄງກຸ້ມໆ ພີ່ນ້ອງເອີຍ ເພິ່ນຈູດຫຍັງເດ້ອັນນັ້ນເນາະ. ໂອ້ ກະລຸກກຸກກົວຢູ່ພີ່ນ້ອງເອີຍ ບັນຍາກາດຄຶ້ມຝົນເນາະ ແນມໄປເຫັນແຕ່ຜ້າເຕັນຜ້າບັດເພິ່ນພີ່ນ້ອງເອີຍ. ມື້ຄືນນີ້ກະລົມແຮງໆ ພີ່ນ້ອງເອີຍ ຄິດວ່າຝົນຊິຕົກຮຳນ້ອງນາງ ເພາະວ່າກໍຢາກໃຫ້ເພິ່ນໄປນອນນຳສາວແຫຼມພີ່ນ້ອງເອີຍ ແຕ່ວ່າເພິ່ນບໍ່ໄປເນາະ ເພິ່ນວ່າເປັນຫ່ວງຕຽງແດ່ເພິ່ນວ່າ. ໂດຍ ປາໂທ້ ບ່ອນຊົນບ່ອນເຊົາເພິ່ນພີ່ນ້ອງເອີຍ ຜ້າບັດຜ້າຕັງເນາະ ປົກຄຸມພີ່ນ້ອງເອີຍ. ລົມມານີ້ຊິບໍ່ພັດປິວເພິ່ງເລີງຢູ່ບໍ່ອັນນີ້ເນາະ. ປາໂທ້ ໂອ້ ສະບາຍດີແມ່. ໂດຍ ສະບາຍດີ. ປ້າ ພາກັນຈູດຫຍັງອັນນະ ພິລຶກແທ້. ຈູດຂີ້ເຫຍື້ອ ແລ້ວເກັບຟືນເລີຍ ໄປດຶງເອົາຟືນມາກອງໄວ້. ໂດຍ ສະບາຍດີນ້ອງຝົນລະ. ສະບາຍດີລູກ. ໂດຍ ໂອ້ ນ້ອງນາງ ພີ່ນ້ອງເອີຍ. ປ້າໂທ້ ທຳຄວາມສະອາດ. ໂດຍ. ມື້ນີ້ໄດ້ສຽມໃໝ່ບໍ່ມື້ນີ້ຫະ? ແມ່ນ ໃສ່ສຽມໃໝ່. ສຽມໃໝ່. ສຽມໃໝ່ ສຽມຜູ້ເຖົ້າລະ. ໂອ້ ປ້າ ພີ່ນ້ອງເອີຍ ກະລຸກກຸກກົວຢູ່. ເພິ່ນຄືຊິດີໃຈເນາະ ອີ່ຫຼ້າໄປຈູດໃຫ້ເພິ່ນນະເນາະ. ໂດຍ. ເພິ່ນບໍ່ຮ້າຍບໍ່? ບໍ່ຮ້າຍດອກ ຂະໜາດມັນກະບັງເຮົາແດ່ນະ. ໂດຍ. ແລ່ນໄປທາງໃດກະເຫັນແຕ່ກອງອັນນີ້ລະຈູດ. ແມ່ນແຫຼະເນາະ. ໂດຍ. ມັນຫົກຫຼາຍ. ຫົກຫຼາຍເລີຍຈູດໃຫ້ເພິ່ນ. ໂອ້ຍ ເພິ່ນກະດີໃຈແຫຼະ ຈູດຄຸມໃຫ້ເພິ່ນ. ເພິ່ນແຮ່ງຢາກຈູດແລ້ວ. ເອີ ຖ້າອຸດຕະມະນີ້ຕັ້ງບໍ່ໄດ້ຢູ່ຊື່ໆເດ້ພີ່ນ້ອງເອີຍ ລາວກະໄດ້. ໄຂ້ເດີຄືນນີ້. ເຈົ້ານະ. ເຈັບທ້ອງຊະ ພະນາງ ບໍ່ໄດ້ກິນເຂົ້າແລ້ວ. ເຈັບທ້ອງ ກິນຢາສາມ ເປັນແນວໃດ? ກິນນ້ຳເຢັນ ແລ້ວກະອາກາດມັນຮ້ອນ. ມັນຮ້ອນຫຼາຍເດ້. ໂດຍ ໂດຍ. ວານນີ້ ລາວລະກິນນ້ຳເຢັນເຂົ້າໄປລະເຈັບທ້ອງ ບໍ່ໄດ້ຢາກເຂົ້າແລງ. ກິນແລ້ວບໍ່ມື້ນີ້ຫະ? ກິນແລ້ວ ມື້ເຊົ້ານີ້ກິນນັ້ນ ຢາແລ້ວມື້ເຊົ້າ. ໂອ້. ແລ້ວມື້ຄືນນີ້ພັດລົມແຮງ ແຮງຄືນນີ້ນະ. ໂດຍ. ຢ້ານແຕ່ຝົນມາມື້ຄືນນີ້ ພັດຈົບດີບໍ່ມາ ມີແຕ່ລົມ. ມີແຕ່ລົມເນາະ. ໂດຍ. ເອີ ໂອ້ຍ ເຮົາກໍເປັນຫ່ວງຢູ່ ນອນນະ ຄິດໃສ່ນ້ອງນາງກັບແມ່ເຖົ້າອຸດຕະມະ ວ່າຊິພາຫຼານຢູ່ຈັ່ງໃດເດ້ວະ. ພາມາເຫຼື້ອມຢູ່ໃກ້ໆພຸ້ນ ພັດລົມ ມີແຕ່ລົມ. ເອີ ມາຮອດຢູ່ບໍ່ວ່າຝົນນີ້ ຟັງຢູ່ພັດບໍ່ເຫັນຕົກຫັ້ນນະ. ຄັນວ່າອັນລົມອັນຝົນມາແຮງ ຄືຊິແມ່ນຮຸບຫອບໄປເຮືອນສາວແຫຼມເນາະ. ເອີ ກໍວ່າຄັນມັນນະ ມັນຕົກມານີ້ກໍພຸ້ນແຫຼະ ປົບໄປພຸ້ນແຫຼະ ເວົ້າກັນວ່າ. ບໍ່ໄດ້ຍິນສຽງຫຍັງບໍ່ແມ່? ງຽບບໍ່? ງຽບ ບໍ່ໄດ້ຍິນສຽງຫຍັງໃດ. ເອີ. ນອນສະບາຍຢູ່ ເຮົາກໍຄອບເຈົ້າທີ່ເພິ່ນລະເດ້. ຄອບແລ້ວ ປົງຜ້າຫວານຮຽບຮ້ອຍ. ມື້ເຊົ້ານີ້ປົງຜ້າຫວານ ມື້ວານນີ້ກໍຄອບເຈົ້າທີ່. ໂດຍ ໂດຍ. ເຊົ້ານີ້ປົງຜ້າຫວານໃຫ້ແມ່ເຈົ້າທໍລະນີ. ເອົາ ເອົາເນາະ ເຮັດຖືກຕ້ອງຕາມປະເພນີ ພີ່ນ້ອງເອີຍ ມາຂໍເພິ່ງ ຂໍຢູ່ຂໍອາໄສເນາະ. ບໍ່ເຫັນທັນຫຍັງ ຍັງວ່າ ເອີ ຄິດວ່າໄດ້ໂຕເດັດນີ້ບອກກັນໄດ້ເນາະ ນ້ອງນາງ. ເອີ ໂດຍ. ໂອ້ ພີ່ນ້ອງເອີຍ ປົບໄປເຮືອນແຫຼມພຸ້ນແຫຼະວ່າ ເວົ້າກັນ. ນີ້ ນີ້ຄຶ້ມຊິແດດອີກແລ້ວນີ້ເນາະ. ເອີ ໂຫ ຫຼັກນີ້ເພິ່ນຂົນເຂົ້າມາແລ້ວ ພີ່ນ້ອງເອີຍ. ຂົນເຂົ້າມາບັດເຮັດຮົ້ວ ບັດຢ້ານມັນຍາກ. ໂດຍ ໂດຍ. ຂົນເຂົ້າໄປອີກ ເຮົາຂົນເຂົ້າໄປກ່ອນເຮັດຮົ້ວ. ແມ່ນ. ເພິ່ນເຮັດຮົ້ວແລ້ວເພິ່ນຊິໂງ່ງ. ໄປ ມານັ່ງພີ້ກໍໄດ້ອີ່ຫຼ້າ ດຽວໃຫ້ນ້ອງນາງເພິ່ນມານັ່ງລົມກັນສັກເລັກສັກນ້ອຍເນາະ. ເຮັດແຕ່ເຊົ້າແມ່ນບໍ່ນີ້ລະ? ໂດຍ ເຮັດແຕ່ເຊົ້າ. ເອີ. ຕື່ນແລ້ວກໍເຮັດວຽກເລີຍ. ໂດຍ ໂດຍ. ສີໜ້າສົດໃສພີ່ນ້ອງມື້ນີ້ເນາະ ເບີກບານກວ່າແຕ່ລະມື້ເດ້ພີ່ນ້ອງເອີຍ. ໄດ້ຢູ່ບ່ອນໃໝ່ແລ້ວເນາະ. ໂດຍ. ບໍ່ໄດ້ຝັນຫຍັງບໍ່ເຈົ້າກະ? ບໍ່ໄດ້ຝັນຫຍັງ. ເມື່ອຍເຮັດວຽກບໍ່? ເມື່ອຍເຮັດວຽກກັບໜັກຫວັດ ກິນຢາລົງແລ້ວກະ. ເອີ ໂດຍ ໂດຍ. ລົມແຮງຄືນນີ້ບໍ່ລະ? ແມ່ນ ແຮງ ຕີອັນນີ້ເພິ່ງວ່າ ເພິ່ງວ່າ. ໂອ້. ໂດຍ. ກໍເລີຍມື້ເຊົ້ານີ້ກໍມັດໃໝ່. ມັດໃໝ່. ສອງຂ້າງນີ້ກັບອັນນີ້ ຕອນແລກບໍ່ໄດ້ມຸງ ບັດແລ້ວຢ້ານຝົນມາແລ້ວມຸງລອງເບິ່ງວ່າ. ມຸງຄືນນີ້ບໍ່ນີ້ຫະ? ແມ່ນ ມຸງຄືນນີ້ ມຸງໃໝ່ ມາມື້ເຊົ້າມາມັດທາງເທິງມັນ. ໂດຍ. ເອີ ພີ່ນ້ອງເອີຍ. ຢ້ານວ່າຝົນມັນຕົກກໍແບບວ່າມັນພໍຢູ່ໄດ້ກໍຢູ່ນີ້ຫັ້ນນະ ບໍ່ຢາກໄປລົບກວນສາວແຫຼມເພິ່ນ. ໂດຍ. ໂອ້ ບໍ່ເປັນຫຍັງດອກ ເພິ່ນກໍຈະ ເຈົ້າໄດ້ຫຍັງກິນນີ້ຫັ້ນລະ? ເອີຍ ເຮັດເຂົ້າຜັດ ເຂົ້າ. ເອີ ພັກຢູ່ ລາວກໍບໍ່ໄດ້ຢ້ານໄດ໋ພີ່ນ້ອງ ລາວວ່າເນາະ. ປ້າ ມຸ້ງເພິ່ນພີ່ນ້ອງເອີຍ. ຂາດ. ຜູ້ ໝົດເທົ່າອັນດຽວນີ້ບໍ່ອີ່ຫຼ້າ? ໂດຍ ມີອັນດຽວ. ໂອ້ ພີ່ນ້ອງເອີຍເນາະ ຜູ້ ຂາດໄປແລ້ວມຸ້ງອັນນີ້ຮະ. ໂດຍ. ໃຜນອນທາງໃດຄືນນີ້? ຍ່ານອນອັນທາງແຈພຸ້ນ ເຮົານອນທາງນີ້. ເອີ ນ້ອງໆນອນກາງ. ໂດຍ. ຢູ່ໄປ ບໍ່ໄດ້ຍິນສຽງຄອກໆແຄກໆບໍ່ ແຄມປ່ານີ້? ງຽບ. ງຽບເນາະ. ບໍ່ມີຫຍັງ. ເອີ ພໍລາວມາໃໝ່ໆ ແຕ່ກີ້ກະອັນ ລາວນອນໃນປ່າພີ່ນ້ອງເອີຍ ປ່າແຕ່ບ່ອນເຮືອນລາວຢູ່ຫັ້ນ. ໂດຍ. ເອີ. ມັນກໍບໍ່ເປັນຕາຢ້ານປານໃດ ມີເຮືອນຄົນຫຼາຍຢູ່. ໂດຍ ໂດຍ. ດຽວປົງອັນນີ້ໄວ້ກ່ອນ. ເອີ ພາກັນໃສ່ໃໝ່ແມ່ນບໍ່? ໂດຍ. ເນາະ ຖ້າອຸດຕະມະນີ້ຊ່ຳຊິກວດແລ້ວນີ້. ເອີ. ດຳເຮັດອາຍາມໃໝ່. ໂດຍ. ເຮັດມື້ຄືນນີ້ຟ້າລົມກໍມາແຮງ. ບໍ່ນະ ບ່າວຄິດວ່າຝົນຊິຕົກແຮງໄດ໋ມື້ຄືນນີ້ຫັ້ນນາງເອີຍ. ຄືກັນຫັ້ນແຫຼະ ຢ້ານຕົກແຮງກໍເລີຍຂັງໄວ້ວ່າມັນຫຍິບແຫຍບມາແລ້ວນະໜ້ອຍໜຶ່ງ. ໂດຍ ໂດຍ. ກໍເລີຍຂັງມ້ຽນ ຢ້ານວ່າຄັນມັນໂຍດອີ່ຫຼີຢູ່ບໍ່ໄດ້ອີ່ຫຼີ ຈັ່ງວ່າຈັ່ງຊິໄປຫາສະແຫຼມ. ແມ່ນແຫຼະເນາະ. ວ່າເພິ່ນຈົບບໍ່ຕົກຊ້ຳ. ໂດຍ. ຄຶ້ມໆໄດ້ເລີຍ ໂດຍ. ອັນນີ້ເກັບມາໄວ້ດັງບໍ່ລະ? ແມ່ນ ເກັບມາໄວ້ດັງ. ເພິ່ນໄປຝາກນຳສາວແຫຼມແດ່ບໍ່ ເຄື່ອງເພິ່ນນີ້ເນາະ? ແມ່ນ. ສັງກະສີກໍເອົາໄປໄວ້ພຸ້ນແມ່ນບໍ່ລະ? ໂດຍ. ເອົາໄປຝາກໄວ້ນຳກໍໄດ້ ເພາະວ່າຢ້ານຄຸບບໍ່ທັນ. ຢ້ານຝົນຕົກແລ້ວມັນຊິປຽກ. ແມ່ນໆ. ເຮົາກໍບໍ່ໄດ້ມີຫຼາຍ ຄືບໍ່ໄດ້ບຸກລຸກອີກ. ໂດຍ ເອົາມາພີ້ຊະແມ່ເນາະ. ໂດຍ ມີແຕ່ຄົນເປັນຫວັດເປັນໄອພີ່ນ້ອງເອີຍ. ມາພີ່ນ້ອງນ້ຳຝົນ ມານັ່ງໃກ້ໆກັນພີ້. ເອົາຊະເນາະ ມາແຈ້ງຂ່າວດີມື້ນີ້ກໍໄດ້. ໂດຍ. ກະມີແມ່ໃຈດີຜູ້ເພິ່ນຊື້ທີ່ຊື້ທາງຫັ້ນແຫຼະ. ໂດຍ. ເພິ່ນວ່າມື້ວານນີ້ເພິ່ນເຫັນເຮົາໄປຕັດໄມ້ໃຫ້ເຈົ້າເນາະ. ໂດຍ. ໄປຕັດໄມ້ຕັດເສົາ ແລ້ວກະເພິ່ນກໍວ່າ ເພິ່ນຊິໃຫ້ຊື້ຜັກກະຈາດ. ໂດຍ ຊື້ຜັກກະຈາດແຫຼະ ເອົາເປັນໄມ້ ໄມ້ອີ່ຫຍັງເກາະ ໄມ້ໂຮງເລື່ອຍ. ໄມ້ 48. ໄມ້ 48 ເພິ່ນວ່າ. ໂດຍ. ບັດນີ້ກະເພິ່ນໃຫ້ຕອກຕະປູຄັກແນ່ເພິ່ນວ່າ. ໂດຍ. ເພື່ອໃຫ້ແໜ້ນໃຫ້ໜາ. ໂດຍ. ໂດຍ ຫັ້ນແຫຼະ ມາແຈ້ງຂ່າວໄວ້ຫັ້ນນະ. ໂດຍ. ເພາະວ່າທີແລກວ່າລູກຄິດວ່າມື້ນີ້ນະ ຊິພາກັນລົງມືກັບສາວແຫຼມຫັ້ນນະ. ໂດຍ. ແຕ່ກະງົມເຮັດຫັ້ນແຫຼະເນາະ ມີແຕ່ຄົນບໍ່ເປັນ. ມີແຕ່ຄົນບໍ່ເປັນ. ແຕ່ວ່າບັດນີ້ທາງບ່າວພາມີກໍລົມກັບແມ່ເພິ່ນເນາະ ລົມກັບແມ່ກໍວ່າ ປະມານວັນທິດແມ່ເອີຍ. ໂດຍ. ວັນທິດແຫຼະ ຜົວສາວແຫຼມເພິ່ນພັກວຽກ. ໂດຍ. ກັບນ້ອງຊາຍສາວແຫຼມ. ໂດຍ. ພາກັນເຮັດຊ່ອຍກັນ. ໂດຍ. ໂຕແອ້ມຜັກກະຈາດນີ້ ຊຸມເຮົາເຮັດກໍໄດ້ດອກເນາະ. ໄດ້ຢູ່. ຊ່ອຍກັນ. ມັນບໍ່ໜັກປານໃດ ເຮົາກໍພໍເຮັດ. ແລ້ວເພິ່ນກໍໃຫ້ເຮົາຊື້ສັງກະສີມາໃຫ້ເຈົ້າຕື່ມ. ໂດຍ. ໂດຍ ເພາະວ່າເຮັດໃຫ້ມັນດີກວ່າເກົ່າຫຼາຍ ເພາະວ່າໄມ້ອັນນີ້ກະເສົາເນາະ ເຮົາກະຊິເອົາແຕ່ເສົາ. ໂດຍ. ແລະພວກນັ້ນໄມ້ 48 ອີ່ຫຍັງ ເຮົາກະເອົາເປັນໄມ້ອັນ 48 ເບິດເລີຍ. ໂດຍ. ພວກຄາງພວກຄືມັນຫັ້ນນະ. ໂດຍ. ຢ່າງເກັ່ງກະພໍຊຸມເຈົ້ານອນກາງຄ່ຳກາງຄືນ ມັນກະແໜ້ນໜາ. ມັນແໜ້ນໜາ ໄມ້ອັນນີ້ຢ້ານລົມຫັ້ນແຫຼະ ຊິແໜບຊື່ໆ. ໂດຍ. ຍາມຝົນນະ ຄິດແນວນັ້ນແຫຼະ. ແຕ່ວ່າອັນນີ້ນະແມ່ ໄປກາງຄ່ຳກາງຄືນນະ. ແມ່ເພິ່ນກໍວ່າຊິໃຫ້ຕອກຕະປູເອົາ ເພິ່ນວ່າໃຫ້ມັນແໜ້ນໜາ. ໂດຍ. ດີໃຈບໍ່ນ້ອງນາງ? ດີໃຈແຫຼະ ໄດ້ຍິນຂ່າວດີ. ຕອນແລກກໍ ຢ້ານ ດີໃຈໝົດແຫຼະເນາະ ນ້ອງຝົນກໍດີໃຈແຫຼະ. ຕອນແລກແບບວ່າ ຄືໄດ້ຍິນວ່າພາມີເວົ້າທີແລກວ່າ ອີ່ຫຍັງເກາະ ແບບວ່າບໍ່ຢາກໃຫ້ຕອກຫັ້ນ. ນ້ອງກໍຢ້ານຝົນມາແລ້ວຢ້ານມັນເລີກໄປ. ໂດຍ. ໂດຍ. ແຕ່ວ່າຊິເຮັດ ເພາະວ່າອັນນັ້ນແຫຼະ ຊ່ຳເຮົາມີຫັ້ນນະແມ່. ໂດຍ. ໂດຍ. ເພາະວ່າແມ່ເພິ່ນກໍຊ່ອຍຫຼາຍເນາະ ຊ່ອຍຫຼາຍ ບັດນີ້ຜ່ອນຖີ່ອີກ ພີ່ນ້ອງເອີຍ ແຕ່ລະເດືອນມາກໍຕ້ອງຜ່ອນຖີ່. ໂດຍ. ປະມານ 2 ເດືອນຈັ່ງຊິເບິດ 2 ເດືອນ. ໂດຍ. ເພາະວ່າແມ່ກະຢູ່ຕ່າງປະເທດ ກໍເຮັດວຽກເຮັດງານຄືບ້ານເຮົາເນາະ ແຕ່ວ່າເພິ່ນກໍຢາກຊ່ອຍຫັ້ນນະ. ໂດຍ. ຖ້າວ່າມີຜູ້ໃຫຍ່ໃຈດີໃຈບຸນເນາະ ພີ່ນ້ອງ ຊົດຊ່ອຍລາວເຂົ້າມາສົມທົບກັບແມ່ທ່ານນີ້ເນາະ ຫຼືຢ່າງເຊັ່ນເຮືອນຊານບໍ່ ອີ່ຫຍັງຕ່າງໆ ບ່າວພາມີກະພ້ອມຊິເປັນສະພານບຸນໃຫ້ ພີ່ນ້ອງເອີຍ. ໂດຍ. ແຕ່ອັນນີ້ຄວາມໝາຍກະ ແມ່ກໍວ່າໃຫ້ເຮັດຢູ່ໄປກ່ອນ. ໂດຍ. ເນາະ ຢູ່ໄປກ່ອນ ເອົາທີ່ວ່າມັນດີຂຶ້ນກວ່າກະຕູບມັນນີ້ຫຼາຍເທົ່າຫັ້ນນະ. ໂດຍ. ແຕ່ກະດີໃຈ ບ່າວພາມີກໍໄດ້ມາບອກຂ່າວບອກຂ່າວ. ດີໃຈຄືກັນ. ອົດໃຈລໍຫັ້ນແຫຼະແມ່ເອີຍ. ໂດຍ. ເນາະ. ໂດຍ. ຊ່ຳຊາຮອດວັນທິດ. ໂດຍ. ຖ້າໄດ້ຢູ່ດອກ. ໂດຍ. ໄດ້ຍິນຂ່າວດີກໍມີແຮງຫຼາຍເຕີບ. ໄດ້ຍິນຂ່າວດີມີແຮງຫຼາຍເຕີບ ນ້ອງນາງວ່າ. ໂດຍ. ແຕ່ເສົານັ້ນ ແມ່ເພິ່ນກໍເວົ້າວ່າ ຖ້າວ່າບໍ່ຢາກຕັດເອົາກໍໃຫ້ເຮົາຊື້. ໂດຍ. ຊື້ກະໄມ້ແບບນີ້ແຫຼະພີ່ນ້ອງເອີຍ ແຕ່ກະຕັດເອົາດີກວ່າ. ມັນກໍປະຢັດງົບເຮົາ ເອົາທີ່ວ່າງົບໄປຊື້ເສົາແຫຼະ ເອົາມາຊື້ກິນນຳກັນ. ໂດຍ. ກິນນ້ຳກິນໃນເຮົານີ້ແຫຼະ. ໂດຍ. ແບບກັນເອງຫັ້ນນະ ຄວາມໝາຍຫັ້ນນ້ອງນາງ. ໂດຍ. ໃຊ່. ເຮົາກໍເລືອກ ຄືມື້ນີ້ນ້ຳໃນນະ ບ່າວກໍຊື້ຖືມາແຕ່ເຮືອນ ຢູ່ເຮືອນເອື້ອຍແຫຼມຫັ້ນ ແຕ່ກໍຢາກຊ່ອຍເນາະພີ່ນ້ອງເອີຍ. ນັ້ນແຫຼະເນາະ ກະ ເສົາກໍຄືຊິອັນນັ້ນພໍຢູ່ດອກ ພີ່ນ້ອງເອີຍ. ເມື່ອເຊົ້ານ້ອງໄປແກ່ມາແຕ່ສີ່ເສົາ ສີ່ເສົາ. ເສົາຫັ້ນໃດ? ໂດຍ. ໃສຫັ້ນລະ ພາອ້າຍເບິ່ງດູຫະ. ແກ່ມາມື້ເຊົ້າ ຕ້ອງຫາມລົງເອງ. ໂອ້ ເສົາໄມ້ບົກຄັກແນ່ເນາະ. ໄມ້ອີຫຍັງກໍແມ່ ບໍ່ແມ່ນໄມ້ບົກນະ ໄມ້ ຕົວໃດມັນໃຊ້ໄດ້. ເສົາ ຍັງຊິເອົາມາເພີ່ມ. ໂອ້ ຄັກອີ່ຫຼີພີ່ນ້ອງເອີຍ. ໂດຍ ແກ່ນຄັກໄດ໋ນີ້. ອັນຕົວນັ້ນຫັ້ນຊິບໍ່ໄດ້ ມັນນ້ອຍຫັ້ນນະ. ໂອ້ ຕົວເອົາອອກມາວານນະ. ໂດຍ ໂດຍ. ເພາະວ່າເອົາ ເຮົາຢ້ານ 2 ປີແລ້ວປວກກິນໝົດ. ໂດຍ ໂດຍແມ່. ໂອ້ ຄັກອີ່ຫຼີເນາະ ເສົານີ້ ສອງ ສີ່ ຍໍສອງຄົນບໍ່ຢາກຂຶ້ນເດ້ນີ້. ສອງຄົນ ໂອ້ຍ ຈົນຍໍ. ຕົວນັ້ນຫາໄດ້ຢູ່ນີ້ ເສົາຕົວຕັດອອກໃກ້ໆນີ້. ເພາະວ່າມັນນ້ອຍ ຢ້ານປວກກິນ. ເບາະ? ບໍ່ ຍັງຊິມາເລືອກເບິ່ງອີກຢູ່ ຍັງຢູ່. ມີຢູ່ຊັ້ນເນາະ? ຍັງຢູ່. ໂອ້ ຕ້ອງເກົ້າເສົາພຸ້ນໄດ໋ນີ້. ໂດຍ ໂດຍ. ຄັນເພິ່ນວ່າເຮັດໃຫ້ມີປະຕ່າງປະຕູຄັກແນ່. ໂດຍ ເບິ່ງເພິ່ນກໍວ່າອັນ ເຮັດມີກະເທາະກະເທີບແດ່ ເພິ່ນວ່າພໍໄດ້ດັງຟືນດັງໄຟ ສະດວກສະບາຍ. ເພາະວ່າຜ່ານມາເພິ່ນກໍເຄີຍເຮັດໃຫ້ເຂົາເຈົ້າຢູ່ຫັ້ນນະ ພໍໄດ້ບ່ອນຊົນບ່ອນເຊົາ. ຢ່າງເກັ່ງມັນກໍຝົນບໍ່ຮົ່ວ ເພາະວ່າສັງກະສີໃໝ່ເນາະແມ່. ໂດຍ. ສັງກະສີໃໝ່ ແລ້ວກໍ ສັງກະສີໃໝ່ມັນຄືນັ້ນໄຄເລີຍ. ແມ່ນ. ຢູ່ຫັ້ນໄປເຊິ່ງບ່ອນນອນນະ ຮົ່ວໂຄກໆ. ຝົນຕົກກໍຢູ່ບໍ່ໄດ້. ໂດຍ ຝົນຕົກນີ້ບໍ່ໄດ້ນອນເລີຍເນາະຫຼານເນາະ. ບໍ່ໄດ້ນອນ ລຸກມານັ່ງເບິ່ງນ້ຳ ຫາແນວມາໂຕນ. ນອນບໍ່ໄດ້. ນັ້ນແຫຼະເນາະ ຄືມື້ນີ້ກໍວັນສິນ ແມ່ເພິ່ນກໍວ່າບອກທ້າວອຸດຕະມະນີ້ເດີ ບໍ່ໃຫ້ເຂົ້າປ່າເຂົ້າເຫຼົ່າ ເພາະວ່າມື້ນີ້ເປັນມື້ທີ່ວ່າວັນສິນເນາະ ເພິ່ນ ໂດຍ ກໍຖືແຫຼະພີ່ນ້ອງ. ມີແຕ່ຊິເມືອຂົນເສົາເຮົາມາມ້ຽນ ມາເມືອເລືອກເບິ່ງເສົາ. ໂດຍ ແລ້ວກໍກາງຄ່ຳກາງຄືນເນາະ ອັນນີ້ແມ່ກໍເປັນຫ່ວງ ມື້ຄືນນີ້ເພິ່ນກໍວ່າ ໂອ້ຍ ວ່ານອນບໍ່ຫຼັບ ວ່າເປັນຫ່ວງນ້ອງນາງກັບແມ່ເຖົ້າອຸດຕະມະວ່າ. ໂອ້ຍ ແຕ່ຕົນເນາະ ເປັນຫ່ວງ ເພິ່ນກໍເປັນຫ່ວງແຫຼະ ຖ້າວ່າໄດ້ຊ່ອຍກໍເປັນຫ່ວງ. ແມ່ນ. ຄິດເຫັນເນາະ ມີແຕ່ແມ່ຍິງພີ່ນ້ອງ ບັດນີ້ຢູ່ແຄມປ່າຊ້ຳ ກະຊິວ່າຈັ່ງໃດ ທີ່ຈິງບ່າວພາມີກໍບໍ່ຢາກໃຫ້ລາວນອນຢູ່ນີ້ນະພີ່ນ້ອງເອີຍ ໄປນອນນຳສາວແຫຼມ. ເອົາເຄື່ອງມາຫຼາຍ ອັນນັ້ນອັນນີ້ ແລ້ວກໍເລີຍບໍ່ຢາກປະຫັ້ນນະ. ໂດຍ. ຫຼໍ່ແຫຼເພິ່ນແດ່ຫັ້ນນະ. ຫຼາຍອັນແດ່ ຫຼັງເສົາກະສີ ຕຽງເຕີງ ສຽມ ສາມ ພ້າ ມີດ ຫຼາຍຢ່າງ ກໍບໍ່ຢາກປະ ແລ້ວກໍເລີຍນອນຢູ່ນີ້. ນາງແຫຼມກໍວ່າໃຫ້ເມືອນອນເຮືອນວ່າ ຢ່າແຫຼະ ນອນຢູ່ນີ້ແຫຼະ ເພາະວ່າບັງເອີນຝົນອັນຟ້າລົມມາມື້ຄືນນີ້ ໂອ້ຍ ຊິມາເປີດແລ້ວບໍ່ຈັກນາງວ່າຊິມາອີກ ບໍ່ຈັກວ່າເວົ້າກັນນະ. ຄັນຝົນມາອີ່ຫຼີ ເຮົາກໍປົບໄປເຮືອນແຫຼມເນາະ ວ່າເວົ້າກັນ. ໂດຍ. ນ້ອງເພິ່ນບໍ່ນອນໃນຕູບເພິ່ນນະ? ນາງແຫຼມຫັ້ນ. ແມ່ນແຫຼະ. ຢູ່ເຮືອນເພິ່ນກໍກວ້າງຢູ່ ບ່ອນຢູ່ບ່ອນນອນຫັ້ນນະ. ຄັນໄປຊົນໃນຫັ້ນກໍໄດ້ຢູ່ ຕົວນອກນະ. ໂດຍ. ຫາກນ້ອງຊາຍເພິ່ນກໍນອນຢູ່ໃນຫັ້ນ ແລ້ວກໍເກງໃຈເຂົາແດ່ ເຂົາກໍບໍ່ວ່າຫຍັງດອກ ເຮົານີ້ແຫຼະເກງໃຈເອງ. ໂດຍ. ຊິວ່າຈັ່ງໃດເນາະ ກະຜູ້ໃຫຍ່ຫຼາຍທ່ານກະ ໂອ້ຍ ວ່າເປັນຫ່ວງນ້ອງນາງເດ້ ວ່າກາງຄ່ຳກາງຄືນ. ຜູ້ນ້ອຍນີ້ກໍຫຼັບບໍ່ຄືນນີ້ລະ? ຫຼັບ. ຫຼັບປຸຍເລີຍເນາະ ອັນນີ້ແຮງບໍ່ ບໍ່ຈັກຫຍັງເລີຍ ບໍ່ຈັກຫຍັງຊ້ຳ. ນ້ອງມຸກໄປຮຽນບໍ່ລະ? ແມ່ນ ໄປໂຮງຮຽນ. ມີແຕ່ວ່າເຮົາບາກເສົານີ້ ຖ້າຊ່າງເພິ່ນມາພຸ້ນແຫຼະ ຊ່າງກັບອ້າຍຂາວ. ຊ່າງເພິ່ນພຸ້ນລະຈັກເງິນ. ແມ່ນໆ ເສົາສັ້ນ ແຕ່ເຮົາບໍ່ໄດ້ເຮັດເອງດອກ ກະຊ່ອຍນະ ເປັນລູກມືເພິ່ນ ເວົ້າແລ້ວກະ ເຂົາໃຊ້ເອົານັ້ນເອົານີ້ຈັບບາຍຫັ້ນແຫຼະ. ໂດຍ. ບໍ່ວ່າດອກວ່າປາໃຫ້ແຕ່ເຂົານະ. ແມ່ນ. ໄດ້ເຮົາຍໍໄດ້ເຮົາກໍຍໍ. ແມ່ນ ເຮັດຊ່ອຍກັນ ຊ່ອຍກັນ. ເພິ່ນກໍຊິວ່າງແຕ່ວັນທິດຫັ້ນນະນ້ອງ. ໂດຍ. ແຕ່ຖາມວ່າຈ້າງຄົນອື່ນບໍ່ ກະຊິວ່າຈັ່ງໃດເນາະ ກະເກັບງົບທີ່ວ່າຈ້າງຫັ້ນກະມາ ໄວ້ໃຊ້ຈ່າຍ ເນາະ. ໂດຍ. ກະຊ່ອຍ ອັນໃດທີ່ວ່າມັນຊ່ອຍໄດ້ກະແບ່ງປັນນ້ຳໃຈພີ່ນ້ອງ. ໂດຍ. ຄືບ່າວພາມີວ່າ ເຖິງຈະບໍ່ມີຫຍັງຊ່ອຍ ກະຢ່າງເກັ່ງເຮົາກະມີນ້ຳໃຈເນາະ ຊ່ອຍເຊິ່ງກັນແລະກັນຫັ້ນນະ. ໂດຍ. ຄົນບ້ານໃກ້ເຮືອນຄຽງກັນ. ເສົານີ້ນະຄັກຢູ່ພີ່ນ້ອງເອີຍ ພີ່ເນາະ. ແກ່ນຄັກ. ເສົາຕັດອອກແຕ່ອັນດິນໂຕເຂົາເຈົ້າຫັ້ນລະ ດິນອັນພວກກອງຫຼອນຢູ່ໃນບ້ານນະ. ອັນນີ້ໄມ້ບົກເດ້ນາງເອີຍ. ແມ່ນບໍ່? ໂດຍ. ແຂງໄດ້ໄມ້ບົກ ຄັກຢູ່ພີ່ນ້ອງເອີຍ. ມີຫຼາຍໄມ້ ແຕ່ວ່າມັນເປັນອັນຍາວແລ້ວຕັດໄວ້ ແກ່ນຄັກ. ດຽວມີແນວເຮັດແລ້ວກໍພໍດີມີແນວເຮັດດີ. ຫັ້ນແຫຼະເນາະ ຄົນມັກເກັບຫັ້ນເກັບນີ້ໄວ້ພີ່ນ້ອງເອີຍ. ຊິໄປຈູດໄຟຖິ້ມຊື່ໆ. ມື້ໃດມື້ໜຶ່ງກະ ມັນຫາກມີແນວເຮັດເນາະ. ນີ້ຄືແນວນີ້ແຫຼະ ບໍ່ມີແນວເຮັດ ບໍ່ມີບ່ອນລົງຫັ້ນນະ. ໂດຍ ໄປເຮັດໃນໃສ? ມື້ເຊົ້າຍໍເສົາອັນນີ້ເລືອດຟູເລີຍ. ເຈົ້ານະບໍ່? ເສັ້ນເລືອດຟູເລີຍ ໜ້າແດງ. ອັນນີ້ ໂອ້ ເຈົ້າເບິ່ງໜ້າເທົ່າໃດ ຈະວ່ານີ້ ຂ້ອຍຍໍບໍ່ໄດ້ຂຶ້ນໄດ້ເບື້ອງນີ້ ນາງ ໄປ ນາງບໍ່ນີ້ຫະ? ນາງຍໍເບື້ອງນີ້ ຂ້ອຍຍໍເບື້ອງນັ້ນ. ຂ້ອຍຍົກບໍ່ຂຶ້ນ ຍົກແລ້ວ ໂອ້ຍ ບໍ່ຂຶ້ນນາງວ່າ. ໂດຍ ໄປຍົກທາງໜ້າ. ຫັ້ນແຫຼະເນາະ ເຮັດວຽກກໍລະມັດລະວັງແດ່ ສຸຂະພາບນ້ອງເອີຍ ສຸຂະພາບຮ່າງກາຍກໍສຳຄັນເດ້. ສຳຄັນຫັ້ນແຫຼະ. ແຕ່ວ່າຄືນນີ້ ໂອ້ຍ ເຈັບທ້ອງ. ເຈັບທ້ອງ. ຄືບໍ່ໄດ້ກິນຫຍັງເນາະນາງ ເພາະວ່າເຈັບທ້ອງ. ເອົາ ມັນຮ້ອນເດ້. ມັນຮ້ອນ ເຮົາກິນນ້ຳຫຼາຍ. ກິນແຕ່ນ້ຳ. ຮ້ອນ ກິນບໍ່ ຮ້ອນໆ ມື້ຄືນ. ມີໄຂ້ນຳໄດ້ຄືນນີ້ນະ. ໂດຍ ໂດຍ. ເພາະວ່າບ່າຍເບິ່ງດູນາງນີ້ວ່າ ຫົວກໍຊິລຸ ວ່າມັນເຈັບຫົວ. ກິນແລ້ວບໍ່ຢາ? ກິນແລ້ວມື້ເຊົ້ານີ້. ແຫຼະເນາະ ບັດມື້ເຊົ້າພັດພັກເອົາແຮງ ຄືນນີ້ມື້ເຊົ້າພັດລຸຍຕໍ່ໄປຈູດອັນນັ້ນໃຫ້ເພິ່ນອີກເດ້ພີ່ນ້ອງເອີຍ ຜູ້ ແຕ່ກໍບໍ່ແມ່ນດິນລາວ ແຕ່ວ່າລາວຈູດເນາະ. ຄືວາງແຜນນະ ຊິປູກບໍ່ ອະນາຄົດໄປຫະ? ດິນນັ້ນນະ ໂຕຈູດຫັ້ນ. ໂດຍ. ເອົາ ເຈົ້າຂອງເພິ່ນບໍ່ເຮັດ ເຮົາກໍປູກໝາກອຶໃສ່. ແລ້ວງົວບໍ່ກິນຫັ້ນເດ້ ໝາກອຶມັນງົວບໍ່ກິນ. ເດືອນ 6 ນີ້ເນາະແມ່? ເດືອນ 6 ເດືອນ 5 ນີ້ແຫຼະ ຝົນຕົກເດືອນ 5 ອີກ ປີໃໝ່ສົງການນີ້ກໍປູກເສັດແລ້ວແຫຼະ. ງົວບໍ່ໄດ້ກິນບໍ່ໝາກອຶ? ບໍ່ກິນໄດ້ໝາກອຶງົວ. ມັນນັ້ນຊາໃບມັນເດ້. ໂດຍ ໂດຍ. ຫັ້ນແຫຼະເນາະ ຊາເຫັນເພິ່ນຢູ່ອັນທີ່ເກົ່າຂອງເພິ່ນ ບ່ອນເພິ່ນຢູ່ຂອງເຂົານະພີ່ນ້ອງ. ໂອ້ ປູກເຕັມໝົດເລີຍເນາະ ເຄື່ອງຂອງຫະ. ອັນນີ້ກໍເບິ່ງພີ່ນ້ອງເອີຍ ຄັນຮົ້ວຮາວເພິ່ນແລ້ວນີ້ ຮົ້ວແລ້ວປູກຄືກັນ ນີ້ເນາະ ໝາກບຽບ ໃສ່ຫຼັກນີ້ແລ້ວເບິດແລ້ວ ຫຼັກຮົ້ວນີ້. ແມ່ເພິ່ນວ່າໃຫ້ອີຫຍັງເກາະ ຫຍັບໆອອກອີກເດ້ເພິ່ນວ່າແມ່ເອີຍ. ຮະ? ອັນປະຕູນີ້ເອົາເຊິ່ງກາງໆຫັ້ນເພິ່ນວ່າ ທາງອອກນີ້ຫັ້ນນະ ທາງອອກຫຍັບໆໄປພຸ້ນອີກໜ້ອຍໜຶ່ງ ໃຫ້ມັນກາງໆກັນ ເພາະວ່າອັນໃສ່ໃນຫັ້ນ ອະນາຄົດຂ້າງໜ້າເນາະ ຢ້ານມັນໂງ່ຍາກ ສົມມຸດວ່າລົດເຂົ້າ ບັດເຮັດເຮືອນມັນຊິບໍ່ອັນຍາກໄປພຸ້ນບໍ່ ອັນ ຮະ? ປະຕູເຮືອນເຊິ່ງ ປະຕູອັນບ້ານເຊິ່ງເຮືອນ. ມັນກະເບິ່ງໝູ່ຫັ້ນແຫຼະ ຫັ້ນເດ້ ຄືເຂົາເຮັດນະ ເຮົາຕ້ອງກະເອົາກາງໆດິນເຮົານະ ນີ້ເຫັນບໍ່? ເອົາຫຼັກໂຕນີ້ຍ້າຍມາພີ້ອີກຫຼັກໜຶ່ງເນາະ. ຍ້າຍໃຫ້ມັນກາງໆຫັ້ນແຫຼະແມ່. ຍ້າຍມາອີກຫຼັກໜຶ່ງ. ໂດຍ ປະມານຫຼັກໜຶ່ງເພິ່ນກໍວ່າ. ເພິ່ນຜູ້ນີ້ນີ້ຄືເຫງົາແທ້ມື້ນີ້ເນາະ. ເຫງົາແຫຼະມື້ນີ້. ເປັນຈັ່ງໃດ? ເອວກໍບໍ່ມາ ບໍ່ມີຄູ່ເດ້. ບໍ່ມີຄູ່ ບໍ່ມີໝູ່ ບໍ່ມີຄູ່ ບໍ່ຝົນ ເຮັດແຕ່ວຽກຊ່ອຍຍ່າ ວຽກເຈົ້າໂລດຊັ້ນເນາະ. ໂດຍ. ໄປ ໃຫ້ເພິ່ນເຮັດວຽກກ່ອນ ດຽວຊິຖ່າຍເພິ່ນໃຫ້ເບິ່ງພີ່ນ້ອງເອີຍ. ຄັກຢູ່ເສົາໄມ້ບົກນີ້ແມ່ເອີຍ. ລາວກໍບໍ່ໄດ້ຢູ່ໄດ໋ພີ່ນ້ອງເອີຍ ເຮັດແຕ່ລະມື້ເນາະ. ເສົາອັນນີ້ຫາທົນຢູ່ ເສົາໄມ້ໝາກພອກນີ້ ເພາະວ່າເຄີຍເຮັດ. ໂດຍ. ໄມ້ຕານົກກົດແດ່ນະຮະ ຕານົກກົດນົກຂຸ້ມພີ່ນ້ອງເອີຍ. ໂທ້ ພີ່ນ້ອງເອີຍເນາະ ເພິ່ນຈູດ ຈູດໃຫ້ເພິ່ນ ກອງບັກໃຫຍ່ເນາະນາງເນາະ ຈົນເບິດເລີຍພີ່ນ້ອງເອີຍ. ໂທ້ ອັນນີ້ກໍທາງໄປບ່ອນເຈົ້າຢູ່ຫັ້ນແລ້ວນາງເນາະ. ແມ່ນ. ຈັກໜ້ອຍຝົນຊິຕົກແລ້ວພີ່ນ້ອງເອີຍເນາະ ພີ້. ໂທ້ ນ້ອງນາເຮັດລຽບເລີຍ. ປູກຫຼາຍໆເດີອີ່ຫຼ້າເດີ. ໂດຍ. ໝາກອຶນະ ແມ່ຍ່າເຈົ້າວ່າງົວບໍ່ກິນ ເພິ່ນວ່າໝາກອຶໝາກບວບເນາະ. ໝາກບວບນີ້ກິນບໍ່ນາງ? ໝາກບວບບໍ່ກິນດອກ. ຄັນໝາກອຶນະບໍ່ກິນ ເພາະວ່າມັນເປັນຂົນ. ໂດຍ. ໝາກບວບນີ້ຢາກສ່ຽງ ມັນກິນໄດ້ງ່າຍເດ້. ເຖິງບໍ່ແມ່ນທີ່ເຈົ້າຂອງກະຈູດພີ່ນ້ອງເອີຍ. ນ້ອງນາງວ່າຊິຂໍອັນ ຕໍ່ໄປນີ້ຢູ່ເຫິງໄປເພິ່ນຊິຂໍອັນປູກຂອງເຂົາພີ່ນ້ອງເອີຍ. ດິນຕໍ່ໜ້ານີ້ເພິ່ນຊິຂໍປູກ ຂໍອັນເຮັດໄຮ່ເຮັດສວນເພິ່ນວ່າ. ແປນໄປເນາະ ທີລະເລັກທີລະໜ້ອຍ. ແປນ ຄັນມັນຢູ່ໃກ້ ມັນເກີດອີກ ຕັດໃສ່ຂ້າງນີ້ສອງຂຸມ ຂ້າງນັ້ນສອງຂຸມ ສີ່ຂຸມແຫຼະ ເຄືອມັນກໍຂຶ້ນນີ້ແຫຼະ. ມັນກໍລາມໄປເລີຍ. ງົວກໍບໍ່ກິນ ເຫງົາມັນກໍຢູ່ພີ້. ໝາກອຶນະບໍ່ແມ່? ໝາກອຶ ອັນໃສ່ໝາກອຶອັນ. ໄວ້ເປັນພື້ນ. ເອົ້າ ເປັນຫຍັງບາດນີ້ນ້ອງນາງ? ແຂ້ງຫັກເດ້ເນາະ. ຂຸມປວກ. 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 ໂອ້ ບໍ່ໄດ້ ເອົາມາໄວ້ເຮັດພື້ນອັນນີ້ ແຂ້ງຫັກຍ້ອນໄດ້ນີ້. ລະວັງໄດ້ນ້ອງນາງເອີຍ. ເມົາແຕ່ແນມເບິ່ງກອງພື້ນ ຈັກໜ້ອຍເຈົ້າຊິຕົກ. ເປັນພື້ນ ເກັບອອກ. ມີຂີ້ດິນຢາກຫຼາຍ. ດິນຫຼາຍເລີຍ. ງາມເດ້ ປູກແບບນີ້ງາມເດ້ນ້ອງເອີຍ. ແມ່ນ. ຂີ້ອັນນີ້ນະ ຂີ້ ດິນເພິ່ນຄູນໃໝ່ເນາະ. ເອົ້າ ນີ້ຄື ເອົ້າ ຝົນຊິຕົກເດ້ພີ່ນ້ອງເອີຍ. ຈັກໜ້ອຍຈັ່ງຊິໄປຍໍເສົາມາກັບນ້ອງນາງເນາະຫຼ້າເນາະ. ໂດຍ. ລາວກໍບໍ່ມີໃຜພີ່ນ້ອງເອີຍ ຊ່ອຍກັນ ນັບຖືຄືນ້ອງຄືນຸ່ງນີ້ແຫຼະ. ໂອ້ຍ ກໍຝາກ ເປັນໝູ່ ຝາກ ຝາກ ນີ້ຫັ້ນແຫຼະ ເປັນນ້ອງ ເປັນອ້າຍ. ເຮົານີ້ນະເປັນນ້ອງ ເປັນນ້ອງ. ເປັນໝູ່ນ້ອງລາຕີພີ່ນ້ອງເອີຍ ເປັນນ້ອງສາວຂ້ອຍ. ທາງນຳບ່າວພາມີຫັ້ນແລ້ວ ເບິ່ງກັນໄປແຫຼະແມ່ເອີຍ. ໂດຍ. ມື້ນີ້ເຮົາກໍຖືນ້ຳຖືໃນມາ ເພາະວ່າອີ່ຕົນຊຸມເຈົ້າ ມື້ຕໍ່ໄປກໍມື້ເຮັດຕູບເຮັດຫຍັງກໍຊິຖືເຂົ້າຖືຫຍັງມາກິນແຫຼະ ເຮັດຊ່ອຍ. ມື້ນີ້ກໍວັນພະຫັດແລ້ວເດ້ນີ້ເນາະ. ພະຫັດບໍ່ແມ່? ພະຫັດເດ້ມື້ນີ້. ຍັງສອງສາມມື້ເນາະ ມື້ທີສາມແລ້ວແມ່ນ. ເພາະວ່າຢູ່ໃສມັນກໍແປນເບິດແລ້ວພີ່ນ້ອງເອີຍ. ແມ່ນມີຄົນອັນມາຊື້ດິນອັນນີ້ ມີໝູ່ມັນຍັງຊິຈະເລີນໄປມື້ໜ້າ. ແມ່ນແຫຼະ ຊຸມເຈົ້າຢູ່ກາງນ້ອງເອີຍ ຕໍ່ໄປອະນາຄົດນີ້ເນາະແມ່. ຄັກອີ່ຫຼີພີ່ນ້ອງເອີຍ. ເບິດກະແປ້ນເອີເຕີດແບບດິນ. ຄັກໆເນາະ ຜູ້ ຝົນມາແລ້ວເດ້ພີ່ນ້ອງເອີຍ ຜູ້. ເອົາ ຊະ ຊິໄດ້ຈົບຄລິບເດີນ້ອງນາງເດີ. ໂດຍ. ພາເພິ່ນໄປຂົນເສົາກ່ອນພີ່ນ້ອງເອີຍ. ໂດຍ ໂດຍ ສະບາຍດີລະ ສະບາຍດີຝົນເດີ. ໂດຍແມ່. ໂອເຄ ພີ່ນ້ອງເອີຍ ຄລິບນີ້ເນາະ ມາແຈ້ງຂ່າວແຈ້ງຄາວເພິ່ນ. ທີແລກກໍວ່າຊິພາກັນລົງເມືອງມື້ນີ້ ແຕ່ວ່າແມ່ເພິ່ນກໍວ່າ ອັນ ແມ່ຊິຊື້ໄມ້ສີ່ແປດໃຫ້ ເພິ່ນວ່າ ເພາະວ່າເສົາກໍມີແລ້ວເນາະ ວ່າເພິ່ນມີຊິໄປຂົນກັບນ້ອງນາງມາ ພີ່ນ້ອງເອີຍ. ແລ້ວກໍຖ້າວັນເສົາວັນທິດພຸ້ນແຫຼະ ເພິ່ນພັກວຽກພັກງານ ແລ້ວກໍພາກັນເຮັດຕູບເຮັດບ່ອນທີ່ຢູ່ອາໄສໃຫ້ລາວ ພີ່ນ້ອງເອີຍ. ສ່ວນວ່າອັນນີ້ກະ ຖ້າວ່າຝົນຕົກລາວກໍໄປຢູ່ເຮືອນເອື້ອຍແຫຼມຖ້າເນາະ. ກະຄົນເຮົາເນາະ ພີ່ນ້ອງເນາະ ກໍບັງຄັບຈິດໃຈເພິ່ນບໍ່ໄດ້. ບາງເທື່ອລາວກໍຄິດວ່າ ໂອ້ຍ ລາວມີລູກຫຼານແຫຼະ ເພິ່ນເກງໃຈ ພີ່ນ້ອງເອີຍ. ທີ່ຈິງກໍເອື້ອຍແຫຼມລາວກໍໃຫ້ນອນແຫຼະ ຢູ່ເຮືອນລາວກໍໄດ້. ເອົາ ຈັ່ງໃດຄລິບນີ້ ບ່າວພາມີຂອບບຸນຂອບຄຸນແມ່ເດີເນາະ ແມ່ໃຈດີຢູ່ຕ່າງປະເທດພຸ້ນແຫຼະ ເພິ່ນບໍ່ປະສົງອອກຊື່ອອກນາມເນາະ. ຝາກຂອບບຸນຂອບຄຸນໃຫ້ເພິ່ນຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເດີເນາະ. ບໍ່ໃຫ້ຂ້ອງບໍ່ໃຫ້ຄາ ເຮັດອັນໃດກໍຂໍໃຫ້ລາບລື່ນທຸກສິ່ງທຸກຢ່າງ ຄືກັບແມ່ຊ່ອຍນ້ອງນາງມານີ້ແຫຼະ ພີ່ນ້ອງເອີຍ. ຖ້າວ່າມີພໍ່ແມ່ພີ່ນ້ອງເນາະ ຢາກຊ່ອຍເພິ່ນເຂົ້າມາ ພີ່ນ້ອງເອີຍ ເລື່ອງເຮັດເຮືອນເຮັດຊານເພີ່ມເຕີມ ກະທັກຫາບ່າວພາມີໄດ້ເດີ ພ້ອມຊິເປັນສະພານບຸນໃຫ້. ໄປພົບພໍ້ຄລິບໜ້າພີ່ນ້ອງ ສຳລັບຄລິບນີ້ ສະບາຍດີ ສະບາຍດີ.